ສະບາຍດີທ່ານຜູ້ຊົມເໝິດທຸກຄົນ. ນີ້ຄືບັນຍາກາດຢູ່ທີ່ນ້ຳຕົກຕາດກວາງຊີ. ຕອນນີ້ກະເວລາປະມານ 8 ໂມງພີ່ນ້ອງ, 8 ໂມງຍັງໜ້ອຍໜຶ່ງ. ກະຖືວ່າງຽບສະຫງົບເລີຍແຫຼະ ກ່ອນນັກທ່ອງທ່ຽວຈະເຂົ້າມາ. ດຽວອຸ່ນໃຈຈະພາເລາະເບິ່ງນ້ຳຕົກຕາດກວາງຊີ ຈົນໄປຮອດພຸ້ນແຫຼະພີ່ນ້ອງ, ເທິງພຸ້ນແຫຼະເນາະ. ຈຸດນີ້ກໍຄືຈຸດທີ່ວ່າທາງໜ້ານີ້ເນາະ, ປົກກະຕິແລ້ວກໍຈະມີນັກທ່ອງທ່ຽວລອຍນ້ຳ ຖ້າເປັນຕອນສວຍໜ້ອຍໜຶ່ງ, ແຕ່ວ່າບໍ່ແນ່ໃຈວ່າຕອນນີ້ເພິ່ນອະນຸຍາດໃຫ້ລົງນ້ຳແລ້ວບໍ່ຈຸດນີ້, ເພາະວ່າຍັງມີການກໍ່ສ້າງຢູ່. ກໍ່ສ້າງຍັງບໍ່ແລ້ວງ່າຍ, ກະເຫັນເພິ່ນເລີ່ມກໍ່ສ້າງມາດົນເຕີບແລ້ວ ແຕ່ກະຍັງບໍ່ແລ້ວເທື່ອພີ່ນ້ອງ. ຈຸດນີ້ກະຖືວ່າເປັນຈຸດທີ່ວ່ານັກທ່ອງທ່ຽວນິຍົມມາລອຍນ້ຳຫຼາຍທີ່ສຸດ, ຖືວ່າເປັນອ່າງໃຫຍ່ ແລ້ວກະເລິກພໍສົມຄວນ. ແຕ່ວ່າຕອນນີ້ກໍຍັງກໍ່ສ້າງບໍ່ແລ້ວ. ດຽວອຸ່ນໃຈຈະພາຂຶ້ນໄປເລື້ອຍໆ ພີ່ນ້ອງ ຈົນໄປຮອດເທິງພຸ້ນລະເນາະ ວ່າບັນຍາກາດຈະງາມສ່ຳໃດລະດູການນີ້. ນ້ຳນີ້ໃສຂຶ້ນເລື້ອຍໆ ເນາະ. ເປັນສີຟ້າ ເລີ່ມເປັນສີຟ້າອ່ອນໆ ລະພີ່ນ້ອງ. ໄປ ຂຶ້ນໄປຕໍ່ ຂຶ້ນໄປຕໍ່. ນ້ຳນີ້ເລີ່ມແຫ້ງລົງເລື້ອຍໆ ແຕ່ວ່າປີນີ້ຮູ້ສຶກວ່າຝົນຫຼາຍ ນ້ຳກໍເລີຍວ່າຮູ້ສຶກວ່າຫຼາຍກ່ອນແຕ່ລະປີ, ແຕ່ກໍເລີ່ມແຫ້ງແລ້ວ. ຄືຈຸດນີ້ຖ້າເປັນຊ່ວງແລ້ງແທ້ໆ ນີ້ເກືອບບໍ່ມີນ້ຳເລີຍ. ມາຕອນເຊົ້າແບບນີ້ບັນຍາກາດດີໆ ຖືວ່າໄດ້ຟີລທີ່ວ່າດີເລີຍລະພີ່ນ້ອງເອີຍ, ເພາະວ່າບໍ່ມີນັກທ່ອງທ່ຽວມາເທື່ອ. ແຕ່ວ່າຕອນນີ້ນັກທ່ອງທ່ຽວກໍໜ້າຈະເລີ່ມອອກຈາກເມືອງຫຼວງພະບາງມາລະ, ອອກຈາກເມືອງມາລະ, ແຕ່ກໍໃຊ້ເວລາປະມານ ຢ່າງໄວກໍປະມານ 50 ນາທີ, 45 50 ນາທີ ຫາຊົ່ວໂມງໜຶ່ງພຸ້ນລະ ຂີ່ລົດອອກຈາກໃນເມືອງມາຫານ້ຳຕົກຕາດກວາງຊີຕອນນີ້, ເພາະວ່າທາງບໍ່ຢາກດີປານໃດ ແລ້ວກໍມີການກໍ່ສ້າງແດ່ເນາະ. ຂຶ້ນໄປເລື້ອຍໆ ພີ່ນ້ອງ, ຖືວ່າຍັງບໍ່ເຫັນນັກທ່ອງທ່ຽວຈັກຄົນເທື່ອຕອນນີ້, ຍັງງຽບສະຫງົບຢູ່. ຈຸດນີ້ກໍງາມເຊັ່ນກັນເນາະ. ໂອ້ ໂຕມົດ ໂຕປວກບໍ ໃຫຍ່ຫັງພີ່ນ້ອງເອີຍນະ. ຫຼາຍໆ ເນາະ, ກຳລັງຍ້າຍຮັງ. ຈຸດນີ້ກໍຍັງເປັນຈຸດໜຶ່ງທີ່ວ່າສາມາດລົງອາບນ້ຳ ຫຼິ້ນນ້ຳໄດ້ພີ່ນ້ອງ. ແລ້ວກໍສາມາດລົງລອຍນ້ຳ ຫຼິ້ນນ້ຳຢູ່ຈຸດນີ້ໄດ້ ຂຶ້ນໄປເທິງພຸ້ນເນາະ. ອໍ ສຸດຍອດເລີຍ ອາກາດດີໆ ຕອນນີ້ອຸນຫະພູມຢູ່ປະມານ 23 ອົງສາ, ກໍຖືວ່າເຢັນສະບາຍຢູ່. ຈຸດນີ້ກໍຖືວ່າເປັນຈຸດໜຶ່ງທີ່ວ່າເປັນໄຮໄລຂອງເຂດນີ້ເລີຍລະພີ່ນ້ອງ. ຄົນມາຖ່າຍຮູບນຳກໍຫຼາຍໆ. ຕົ້ນໄຮໃຫຍ່ເນາະ, ຕົ້ນໄຮໃຫຍ່ ຕົ້ນໄຮຍັກ. ຈຸດທາງໜ້ານີ້ກໍງາມເຊັ່ນກັນ ນ້ຳຕົກ ລອງໄປເບິ່ງ. ຊ່ວງນ້ຳຫຼາຍນີ້ຈະບໍ່ເຫັນ ເພາະວ່ານ້ຳຈະຫຼາຍເກີນ ຈະບໍ່ເຫັນແບບນ້ຳຕົກເປັນຊັ້ນໆແບບນີ້ ແຕ່ວ່າຕອນນີ້ເລີ່ມເຫັນດີຂຶ້ນ ແລ້ວກໍງາມໆ ພີ່ນ້ອງ. ປາດໂທ້ ນ້ຳນີ້ກໍເລີ່ມໃສຂຶ້ນ ເລີ່ມເປັນສີຟ້າອ່ອນໆລະ. ສຸດຍອດເນາະ ສຸດຍອດ. ແຕ່ວ່າອອກຈາກນີ້ຂຶ້ນໄປເພິ່ນບໍ່ໃຫ້ລອຍນ້ຳເດີພີ່ນ້ອງ ບໍ່ໃຫ້ລົງຫຼິ້ນນ້ຳ. ຈຸດນີ້ເຊັ່ນກັນ ບໍ່ໃຫ້ອາບນ້ຳ ເພາະວ່າບາງຄັ້ງຄາວນັກທ່ອງທ່ຽວຍັງລົງໄປຫຼິ້ນນ້ຳຢູ່. ແຕ່ວ່າຄວາມຈິງເພິ່ນກໍມີປ້າຍຕິດຢູ່ເປັນຈຸດເປັນຈຸດເນາະ ຫ້າມລົງຫຼິ້ນນ້ຳ ຫ້າມອາບນ້ຳ ຢູ່ຈຸດໃດຈຸດໃດເພິ່ນກໍຈະມີປ້າຍບອກ ແຕ່ວ່ານັກທ່ອງທ່ຽວບາງຄົນອາດຈະບໍ່ໄດ້ອ່ານເບິ່ງບໍ ກໍຈະມີບາງຄັ້ງບາງຄາວທີ່ວ່າມີຄົນລົງໄປຫຼິ້ນ ກໍຈະມີປ້າຍຕິດແບບນີ້ເນາະ ມີປ້າຍຫ້າມເຂົ້າ ຫ້າມອາບນ້ຳ. ອັນນີ້ຍັງບໍ່ແມ່ນຈຸດໃຫຍ່ ຈຸດສູງສຸດເທື່ອເນາະ. ຈະພາຂຶ້ນໄປເລື້ອຍໆ ພີ່ນ້ອງ ພາຂຶ້ນໄປເລື້ອຍໆ. ໂອ້ ຢູ່ຈຸດນີ້ເບິ່ງໄປກໍງາມເຊັ່ນກັນເດີນີ້. ໄປພຸ້ນ. ຕົ້ນໄມ້ທາງໜ້ານີ້ກໍຄືຈຸດສິ້ນສຸດຂອງການຂີ່ຊິບລາຍເນາະ. ຫາກໃຜທ່ານໃດຢາກຂີ່ຊິບລາຍກໍຂຶ້ນໄປເທິງພູສູງໆພຸ້ນ ແລ້ວກໍເທິງຫົວຕາດພຸ້ນ ແລ້ວກໍຂີ່ຊິບລາຍລົງມາ. ຈະມີຊິບລາຍມາສິ້ນສຸດຢູ່ກົກໄມ້ນີ້ ແລ້ວກໍລົງມານີ້ພີ່ນ້ອງ. ໂອເຄ ບັດນີ້ຂຶ້ນໄປຕໍ່ພີ່ນ້ອງເອີຍ. ເລີ່ມເຫັນຈຸດທີ່ວ່າສູງສຸດລະ. ນ້ຳກໍຍັງແຫ້ງຢູ່ພີ່ນ້ອງ ນ້ຳກໍຍັງແຫ້ງຢູ່ ຍັງເຫັນອາຍນ້ຳອາຍໝອກປິວລົງມາອ່ອນໆຢູ່ເທິງພຸ້ນ. ຕົ້ນໄມ້ໃບຫຍ້າກໍຍັງຂຽວງາມຢູ່ຊ່ວງນີ້ ກໍໄລ່ວ່າເປັນຊ່ວງທີ່ວ່າງາມ ງາມສຸດເລີຍກໍວ່າໄດ້ພີ່ນ້ອງ. ເພາະວ່າຫຼັງຈາກນີ້ໄປນ້ຳກໍຈະແຫ້ງລົງໄປເລື້ອຍໆ ບາງຈຸດກໍອາດຈະແຫ້ງເກີນໄປ. ແຕ່ຫາກກ່ອນໜ້ານີ້ເນາະ 2-3 ເດືອນກ່ອນໜ້ານີ້ກໍເປັນຊ່ວງຝົນ ກໍນ້ຳຫຼາຍເກີນໄປ ຫຼາຍເກີນໄປກໍບໍ່ງາມ ໜ້ອຍເກີນໄປກໍບໍ່ງາມພີ່ນ້ອງ. ຕອນນີ້ຖືວ່າເປັນຊ່ວງໜຶ່ງທີ່ວ່າງາມສຸດເລີຍ ແລ້ວກະນັກທ່ອງທ່ຽວກະຮູ້ສຶກວ່າຫຼາຍຂຶ້ນ ໂດຍສະເພາະຕອນສວຍ ຕອນເຊົ້າແບບນີ້ກໍຍັງງຽບຢູ່. ໂອ້ ຈຸດນີ້ກໍງາມເຊັ່ນກັນເດີນີ້. ເຂດນີ້ກໍຫ້າມອາບນ້ຳເຊັ່ນກັນພີ່ນ້ອງ. ກໍຖືວ່າເລີ່ມເຫັນນັກທ່ອງທ່ຽວແລ້ວເນາະ. ທາງໜ້ານີ້ກໍໜ້າຈະແມ່ນມາກິນອາຫານເຊົ້າເນາະ ມາກິນເຂົ້າເຊົ້າຢູ່ນ້ຳຕົກນີ້ແຫຼະ. ສຸດຍອດພຸ້ນ ທາງໜ້າພຸ້ນພີ່ນ້ອງເອີຍ. ດຽວຈະພາໄປຢູ່ຈຸດຂົວຫັ້ນເນາະ ເບິ່ງ. ອັນນີ້ກໍໜ້າຈະເຮັດແລ້ວໃໝ່ໆເນາະ ຂົວນີ້ເນາະ. ນັກທ່ອງທ່ຽວກໍມີແຕ່ສ່ຳນີ້ພີ່ນ້ອງ ເທົ່າທີ່ເຫັນຢູ່ຕອນນີ້ກໍຄື 8 ໂມງເຄິ່ງ 9 ໂມງຍັງເນາະ ໜ້າຈະກຳລັງມາ ເພາະວ່າໂດຍສະເພາະຫຼັກໆກໍຄືທົວຈີນເນາະ ຕອນນີ້ຫຼາຍໆນັກທ່ອງທ່ຽວຈີນ ຫຼັງ 11 12 ໂມງໄປຫາຊ່ວງແລງໆພຸ້ນ. ປາດ ພີ່ນ້ອງ ຈຸດນີ້ຖືວ່າເຕັມແໜ້ນເລີຍແຫຼະ. ຖືວ່າບັນຍາກາດນີ້ແຕກຕ່າງກັນສຸດໆເລີຍຕອນນີ້. ກະເຫັນນັກທ່ອງທ່ຽວສ່ວນໃຫຍ່ກໍຈະເປັນຊາວຕາເວັນຕົກເນາະ ຝຣັ່ງຫັ້ນແຫຼະພີ່ນ້ອງ ມາກິນອາຫານເຊົ້າຢູ່ທີ່ນ້ຳຕົກຕາດແຫ່ງນີ້ ກໍຖືວ່າໄດ້ບັນຍາກາດແບບຄັກສຸດເລີຍເນາະ. ກະຊິປະມານນີ້ພີ່ນ້ອງ ສຳລັບຕາດກວາງຊີຊ່ວງນີ້ ແລ້ວກະບັນຍາກາດຕອນເຊົ້າໆ ກ່ອນທົວຈີນຈະມາ ຫຼືວ່າກ່ອນນັກທ່ອງທ່ຽວຈະມາຈຳນວນຫຼາຍ ບັນຍາກາດດີໆເນາະ. ຖ້າທ່ານໃດມັກບັນຍາກາດແບບນີ້ກໍມາຕາມນີ້ເລີຍເນາະ ມາເຊົ້າໆ ພີ່ນ້ອງ. ຖ້າມາຕອນສວຍນີ້ກໍເຕັມແນ່ນອນ. ຊ່ວງນີ້ເປັນຊ່ວງໄຮຊີຊັນ ຫຼືວ່າເປັນຊ່ວງນັກທ່ອງທ່ຽວຫຼາຍເນາະ. ໂອເຄພີ່ນ້ອງ ສຳລັບວິດີໂອນີ້ກໍຊິໄດ້ຂໍລາທ່ານຜູ້ຊົມໄປສ່ຳນີ້ກ່ອນ. ເຈີກັນຄລິບຕໍ່ໄປພີ່ນ້ອງ ສະບາຍດີ.